ນອນທັກທາຍສະບາຍດີ ຕອນນີ້ເຮົາກຳລັງມຸ່ງໜ້າຈະໄປ ໄປເອົານ້ຳສັກສິດເນາະ ທີ່ສາລືເມືອຈົນຮອດບ້ານພຸ້ນລະເນາະ ເຮົານຳມາ. ຕອນນີ້ເຮົາຢູ່ທົ່ງນາເນາະ ກຳລັງມຸ່ງໜ້າຈະໄປ ທາງກໍຍາກພີ່ນ້ອງເອີຍ. ມາເມືອງຈຳພອນເນາະ ເພື່ອວ່າເຮົາຈະນຳມາເອົານ້ຳສັກສິດເນາະ ມັນດີເນາະ ດີຫຼາຍໂລກ ຫຼາຍພະຍາດເນາະ. ຕອນນີ້ກຳລັງເດີນທາງໄປເນາະ ໄປກາງທົ່ງນາ ໃກ້ຈະຮອດແລ້ວລະເນາະ. ໄປເຖິງແລ້ວຈະຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມກັນອີກເນາະ. ກໍຄືຕອນນີ້ເຮົາກໍໄດ້ຈອດລົດໄວ້ນະ ລົດເຂົ້າບໍ່ເຖິງເນາະ ແລ້ວເຮົາກໍຊິຍ່າງໄປເນາະ. ເຮົາຍ່າງໄປພີ່ນ້ອງ ຄົນຫຼາຍເຕີບພີ່ນ້ອງ ມີຄົນເຂົ້າຄົນອອກເນາະ. ແລ້ວກໍມີລົດມາຈອດ ມາຈອດໄວ້ຢູ່ແຖວນີ້. ມີຜູ້ເມືອຜູ້ມາເນາະ. ແຕ່ວ່າຕອນນີ້ເຮົາກໍຍ່າງເນາະ ມານີ້ກໍເຄິ່ງກິໂລລະ ເກືອບກິໂລລະນີ້ ຍ່າງເນາະ ຫຼັງຈາກຈອດລົດໄວ້ ລົດເຂົ້າມາບໍ່ເຖິງເນາະ. ເປັນທົ່ງນາເດີພີ່ນ້ອງເດີ ທົ່ງນາ ກໍໄກຢູ່ເດ້ນີ້ ບໍ່ແມ່ນຕົວນີ້ບໍ່? ນີ້ ນີ້ ລັດໄປນີ້. ກໍມີຫຼາຍຄົນຫຼາຍເມືອງຫຼາຍແຂວງມາພີ່ນ້ອງເນາະ. ແຕ່ພາກໃຕ້ເມື່ອກີ້ນີ້ກໍພົບໄທອັນປາກຊ່ອງເນາະ ປາກຊ່ອງລະຫານ້ຳກໍມາໄກເຕີບຢູ່ເນາະ. ດຽວເຮົາໃກ້ຈະຮອດລະ ເຫັນຂຽວ ຫຼັງຄາຂຽວໆຢູ່ພຸ້ນ ເພິ່ນຂາຍເຄື່ອງບໍເນາະ ຈຸດທີ່ຂາຍເຄື່ອງ. ເອົາ ເຮົາໄປຕາມເບິ່ງ ຕາມເບິ່ງຕາມຊົມກັນເນາະ. ເປັນໄປບໍ່ໄດ້ໄດ້ ມັນໄປເປັນເຈົ້າຫາ ຄັນວ່າຖືທຽນທູບມາແລ້ວ ນ້ຳແດງກໍໄດ້ ປະບໍ່ໄດ້ພວກນີ້ ນ້ຳອົບເອົາເດີ ນ້ຳອົບນີ້ເດີ ຮ້ອນ ເວລາໄປເອົາຕັກນ້ຳຕັກ ຮ້ອນ ຮ້ອນແລ້ວເນາະ. ນີ້ກໍເຖິງແລ້ວເນາະ ເພິ່ນຂາຍຫຍັງ ຂາຍຫຍັງ. ລູກຜູ້ຊາຍໄມ່ຕ້ອງມີນ້ຳຕານະຈ້າ. ນີ້ສະຖານທີ່ເນາະ ເພິ່ນຂາຍເຄື່ອງ ຂາຍພວກ ຂາຍນ້ຳຫວານຕ່າງໆ. ດຽວເຮົາມາເບິ່ງເນາະ ເຖິງສະຖານທີ່ແລ້ວເນາະ ພີ່ນ້ອງເນາະ. ດຽວເຮົາມາເບິ່ງໃກ້ໆກ່ອນເນາະ. ຕອນນີ້ທັງຄອບຄົວເຮົາກຳລັງຊື້ນ້ຳແດງ ພວກທູບທຽນຕ່າງໆເນາະ ເພື່ອເຂົ້າມາໄຫວ້ເນາະ. ເພິ່ນຈະມີພວກນ້ຳຫວານຫຍັງຕ່າງໆເນາະ ການເຊັ່ນໄຫວ້ເນາະ. ດຽວເບິ່ງຈຸດນີ້ ເປັນຈຸດເພິ່ນທີ່ຈຸດທູບ ຈຸດທູບໄຫວ້ເນາະ ສະຖານທີ່ ເບິ່ງບໍ່ລະ ນີ້ ເຮົາໄປເລາະເບິ່ງຝັ່ງນັ້ນເນາະ ນີ້. ຈຸດນີ້ເຮົາເອົາພວກນ້ຳວອກນ້ຳຫວານມາໄຫວ້ຊະກ່ອນເນາະ. ໄຫວ້ແລ້ວເຮົາຈະຄ່ອຍໄປເອົາຕັກເອົານ້ຳ ນ້ຳນັ້ນເນາະ. ຄົນກໍຫຼາຍພໍປະມານຢູ່ເນາະ ຫຼາຍຢູ່ເນາະ ຕ້ອງລໍຄິວກັນເຂົ້າ ຄືເຂົ້າໄປໄຫວ້ຢູ່ຈຸດນັ້ນເນາະ ໄປໄຫວ້ຢູ່ພຸ້ນ ແລ້ວກໍຄ່ອຍອອກມາຕັກເອົານ້ຳຢູ່ນີ້ເນາະ. ນີ້ຕັກເອົາໃຜເອົາມັນເລີຍແມ່ນບໍ່? ໂດຍ ຕັກເອົາໃຜເອົາມັນ. ເຮົາຊິເອົາຫຼາຍສ່ຳໃດເນາະ? ນີ້ຂຶ້ນໄດ້ຫຼາຍຕົວນີ້ເນາະ. ເພິ່ນຈະປົວມະນຸດ ເພິ່ນຈະປົວ ດີໂລກດີໄພເນາະ ດີທຸກສິ່ງທຸກຢ່າງ ດີໝົດເນາະ. ນ້ຳສັກສິດເນາະ ພະຍາດໂລຄາໄປເປັນພະຍາດຫຍັງກະດີ. ນີ້ຍາດຕິພີ່ນ້ອງ ພີ່ນ້ອງກໍຫຼາຍເນາະ ມາເລື້ອຍໆເນາະ ຜູ້ເມືອຜູ້ມາ ມາເລື້ອຍໆ ຫຼັ່ງມາເລື້ອຍໆເນາະ. ໄດ້ຫຼາຍເນາະ ໄດ້ຫຼາຍເນາະ ເກັບຕັກໄດ້ຫຼາຍ. ກະຊິປະມານນີ້ເນາະ ພີ່ນ້ອງເນາະ ກະຊິປະມານນີ້ເນາະ ຄົນກະບໍ່ຫຼວງບໍ່ຫຼາຍ ກະຊິສ່ຳນີ້ ເພາະວ່າມັນຍັງມີຄົນເມືອຄົນມາຢູ່ຕະຫຼອດເນາະ ເນາະ. ນີ້ເຮົາກະຍ່າງເຂົ້າມາເນາະ ຈອດລົດໄວ້ຢູ່ນອກ ກໍຍ່າງເຂົ້າມາເນາະ ບໍ່ເຄີຍມາເທື່ອ. ບໍລິເວນນີ້ມັນເປັນບໍລິເວນທີ່ທົ່ງນາເນາະ ຄືທາງຫຼັງທາງນີ້ເປັນປ່າຊ້າເດ້ ປ່າຊ້າດ້ານຫຼັງທາງໃນເນາະ ເປັນປ່າຊ້າຂອງບ້ານຄຳນ້ອຍບໍ ບ້ານອີ່ຫຍັງນີ້ແຫຼະເນາະ ທາງເຂົ້າມາທີ່ຂ້ອຍເຂົ້າມານີ້ເນາະ. ກະເປັນໂຄກ ແລ້ວກະບໍ່ໜ້າເຊື່ອເລີຍວ່າຊິມີນ້ຳເນາະ ແຄ່ປະມານແຂນດຽວເນາະ. ແຕ່ກ່ອນນະຕື້ນເນາະ ທັງຖາມ ສອບຖາມເພິ່ນເນາະ ແຕ່ກ່ອນລະມັນເປັນນ້ຳຈ່ອງລ່ອງຢູ່ໜ້າດິນນີ້ເນາະ ແລ້ວກະເພິ່ນຕັກ ໂຕຕັກກະເລີຍຕັກເອົາດິນນະ ກະເລີຍເລິກລົງປະມານແຂນນີ້ແຫຼະເນາະ ຕາມເບິ່ງຊິຕໍ່ດາມລົງໄປກະໄດ້ເນາະ. ສະຖານທີ່ເນາະ ໄຮ່ນາເນາະ ຄືທັງພາບທັງທ່ານຜູ້ຊົມເຫັນຕອນນີ້ກະໄຮ່ນາເນາະ. ເປັນໄຮ່ນາໂຄກປົກກະຕິເນາະ ເປັນນາໂຄກຊ້ຳເນາະ ບໍ່ແມ່ນວ່ານາບຶງນາທາມເນາະ ເປັນນາໂຄກ. ດຽວຊິມາເບິ່ງ ພາທ່ານຜູ້ຊົມມາເບິ່ງຈຸດນີ້ເນາະ ຈຸດທີ່ທາງເມືອງທາງແຂວງເພິ່ນມາເຈາະມາຂຸດເບິ່ງເນາະ ນີ້ເນາະ. ອັນນີ້ເພິ່ນມາຂຸດເນາະ ມາຂຸດວ່າຢາກຮູ້ວ່າມີນ້ຳຫຼືບໍ່ເນາະ. ອັນນີ້ຈຸດເພິ່ນພິສູດເນາະ ບໍ່ມີພີ່ນ້ອງເນາະ ຂຸດໄດ້ປະມານແມັດໜຶ່ງເນາະ ປະມານແມັດໜຶ່ງ ຂຸດເບິ່ງວ່າມັນຊິມີນ້ຳຫຼືບໍ່ ແຕ່ມັນມີຢູ່ໃນຈຸດທີ່ຢູ່ໃນຕູບທີ່ເພິ່ນເຮັດຕູບນີ້ໄວ້ນີ້ເນາະ. ຈຸດອື່ນບໍ່ມີລະເນາະ. ອັນນີ້ຈຸດທາງເມືອງເພິ່ນມາຂຸດເບິ່ງ. ເມືອງເພິ່ນມາວິໄຈບໍ່? ແມ່ນ. ນີ້ທ່ານຜູ້ຊົມຈະເຫັນຢູ່ນີ້ເນາະ ກະມັນ ນາກະເປັນນາໂຄກເນາະ ບໍ່ແມ່ນມາບຶງນາທາມຈັ່ງໃດເນາະ ເປັນນາໂຄກເນາະ ເປັນໂຄກນີ້ແຫຼະເນາະ. ແຕ່ແປກຄືຢ່າງດຽວຄືມີນ້ຳຢູ່ໃນຮູໂຕນັ້ນເນາະ.